ສະບາຍດີທຸກຄົນ ມື້ນີ້ລົດຂ້ອຍກະເພເນາະທຸກຄົນ. ຂ້ອຍຊິພາທຸກຄົນຍ່າງເລາະເບິ່ງບັນຍາກາດ ອ້າຍນ້ອງເຮົາເຮັດວຽກເນາະ. ລົດຂ້ອຍກະເພອີກແລ້ວທຸກຄົນ ລົດເກົ່າເນາະ ມີແຕ່ເພຕະຫຼອດລົດຂ້ອຍກະ. ມາເບິ່ງບັນຍາກາດອ້າຍນ້ອງເຮົາເຮັດວຽກເນາະທຸກຄົນ. ມາເລາະເບິ່ງບໍ່ເກົ່າເນາະທຸກຄົນ. ບ່ອນຂ້ອຍເຮັດກະເປັນບໍ່ເກົ່າ ທີ່ເຂົາຂຸດມາກ່ອນເນາະ ທີ່ເຂົາຂຸດມາກ່ອນ ແລ້ວມາເລາະເບິ່ງແຮ່ມັນຫຼາຍມັນໜ້ອຍເນາະ. ອ້າຍນ້ອງເຮົາກະກຳລັງເຮັດວຽກຢູ່ເນາະທຸກຄົນ ຕັດທາງເນາະ. ອາດຊິພາໄປເບິ່ງໝ່ອງອ້າຍນ້ອງເຮົາເຮັດວຽກເນາະທຸກຄົນ. ແຮ່ເນາະທຸກຄົນ ໂຕນັ້ນຈະເປັນແຮ່ເນາະ ແຕ່ວ່າມັນບໍ່ງາມແລ້ວ ເຂົາເຈົ້າບໍ່ເອົາເນາະ. ແມ່ນໝົດເລີຍ ໝ່ອງເພິ່ນຍ່າງແມ່ນໝົດເລີຍເນາະ. ນີ້ທຸກຄົນ ມີແຕ່ແຮ່ເນາະ ແຮ່ເຫຼັກເນາະ ມັນບໍ່ງາມເນາະ ມັນປົນສີຂາວນີ້ເນາະ ມັນປົນສີຂາວແລ້ວເພິ່ນກະເລີຍບໍ່ເອົາເນາະ. ມັນປົນເນາະ ມັນບໍ່ງາມເນາະ ເພິ່ນເລີຍບໍ່ເອົາເນາະ. ມີແຕ່ກ້ອນແຮ່ເນາະທຸກຄົນ ກອງສະຫຼຸສະຫຼາຍແມ່ນໝົດເລີຍ ແມ່ນໝົດເລີຍເນາະ ແຕ່ເພິ່ນບໍ່ເອົາເນາະໂຕນີ້ເນາະ ເພາະວ່າເພິ່ນວ່າມັນບໍ່ງາມເນາະ. ເພິ່ນວ່າມັນບໍ່ງາມເນາະໂຕນີ້ເນາະ ເພິ່ນເລີຍບໍ່ເອົາເນາະ. ແມ່ນໝົດເລີຍນີ້ ເຫັນບໍ່ ສີມັນຂີ້ຫຼ້າຍທຸກຄົນ ມັນຕິດໂຕນີ້ ມັນເລີຍບໍ່ງາມເນາະ ເພິ່ນເລີຍບໍ່ເອົາ. ມາເບິ່ງອ້າຍເພິ່ນຕັດທາງເນາະທຸກຄົນ ບັດນີ້ ໂອ້ ຕັດໄປໃສ່ຊັ້ນໂຕນັ້ນເນາະ. ເຫັນບໍ່ ອັນໝ່ອງມືຂ້ອຍຊີ້ ຊັ້ນໂຕນັ້ນ ໝ່ອງອັນດິນຂາວໆນະທຸກຄົນ ຕັດທາງໄປໂຕນັ້ນເນາະ. ໄປເບິ່ງນຳກັນເລີຍ ໄປເບິ່ງໃກ້ໆເນາະທຸກຄົນ. ມາເບິ່ງໃກ້ໆ ອ້າຍເພິ່ນຕັດເນາະທຸກຄົນ ອ້າຍເພິ່ນຕັດເນາະ. ເຂົ້າມານີ້ຈະສຽງດັງໜ້ອຍໜຶ່ງເນາະທຸກຄົນ ເພາະວ່າສຽງລົດມັນລົບກວນເນາະ. ສຽງຂ້ອຍເວົ້ານີ້ກະບໍ່ຢາກໄດ້ຍິນປານໃດເນາະທຸກຄົນ. ຕັດໄປພຸ້ນນະ ຈຸດຕະພຸ້ນເນາະທຸກຄົນ ກະຊັນເຕີບເນາະ ຊັນເຕີບເນາະທຸກຄົນ. ໂທຖາມສະຫຼັກແຂ້ວຢູ່ລົດ ມັນມີສອງໂຕເດ້. ຫັ້ນ ຫັ້ນ ລືມເບິ່ງວ່າ ບໍ່ມີ ບໍ່ມີ ລົດໂຕເກົ່າມີສອງໂຕເດ້. ເອົາມ້ຽນ ເອົາມ້ຽນ ຊື້ມາແລ້ວ ຊື້ມາແລ້ວ ເອົາມ້ຽນ. ຈະໄດ້ລົດເປັນຫຍັງ? ໂອ້ຍ ສະຫຼັກບ່ວງຖອນແລ້ວ. ໂອ້ ສະຫຼັກບ່ວງຖອນແລ້ວເນາະ. ໜ້າວຽກເຂົາກໍຕ້ອງຂີ້ເນາະ ຈົກເນາະ. ໂອ້ ຂີ້ຫຼາຍໂພດ. ຊອດບໍ່ມື້ນີ້ ຊອດບໍ່? ໂອ້ຍ ມື້ນີ້ບໍ່ຊອດເດີ ມື້ນີ້ນະ ຫີນຫຼາຍກວ່າມັນນະ. ຍ່າງຫຼາຍ. ເບິ່ງ ຊິໄປເບິ່ງບ່ອນອ້າຍເພິ່ນເຮັດເນາະ. ໂອ້ ທຸກຄົນ ສູງ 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 ລົດຢື້ບໍ່ເຖິງເນາະ ລົດສາມຮ້ອຍເດ້ນີ້ 300 ກະຍັງຢື້ບໍ່ເຖິງເນາະ. ມາເບິ່ງທາງໝ່ອງຊິຕັດໄປນີ້ທຸກຄົນ ພຸ້ນເນາະ ໂຕເສັ້ນລຸ່ມພຸ້ນເນາະ ເຮົາຊິແນບໄປເສັ້ນລຸ່ມພຸ້ນເນາະທຸກຄົນ. ຈຸດນີ້ສັ້ນເນາະທຸກຄົນ. 300 ກໍຍັງຢືບບໍ່ເຖິງເນາະທຸກຄົນ ຖືວ່າສູງຫຼາຍ. ພຸ້ນ ຢືບບໍ່ເຖິງເນາະທຸກຄົນ ເພື່ອຊິໄດ້ທາງ. ລົດອ້າຍເພິ່ນກໍສະຫຼັກຫຼຸດແລ້ວເນາະ ສະຫຼັກແຂ້ວຫຼຸດແລ້ວ. ບໍ່ສອດເນາະ ອ້າຍເພິ່ນວ່າມື້ນີ້ບໍ່ສອດເນາະ. ເບິ່ງສະຖານະການກໍຄືຊິບໍ່ສອດເນາະ ເພາະວ່າມັນຫີນຫຼາຍເນາະ ຫີນກໍຫຼາຍ. ກຳລັງຕອກສະຫຼັກຢູ່ເນາະທຸກຄົນ. ໃສ່ຕົວໃໝ່ ຕົວໃດ? ມັນເຈົ້າໃຫ້ມັນນະ ສົກຕົວນີ້ບໍ່ທັນ ມັນໄດ້ໜ້ອຍດຽວໜຶ່ງ ມັນບໍ່ໄດ້ຫຼາຍ ໃສ່ຈັ່ງຊີ້ກໍໄດ້ເດ້. ຫັ້ນ ເອີຍ ເຮົາເວົ້າເຮັດແບບອັນ ເຮົາເຮັດຫັ້ນ ໃຫ້ມັນໝຸນຫັ້ນ. ສະຫຼັກອອກແລ້ວເນາະທຸກຄົນ. ຕາມແຜນບໍ່ນີ້ ຄົນໄດ້ບໍ່ນີ້ຄັບ? ໜ້າຈະໄດ້ຢູ່ ໄດ້. ໂອ້ ທຸກຄົນ ທຸກຄົນ ແປ້ງ ແປ້ງ ພໍ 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 ອີກບາດໜຶ່ງບໍ່? ລົດເກົ່າເນາະທຸກຄົນ ລົດເກົ່າກໍຕ້ອງຮັບສະພາບມັນໄດ້ເນາະ. ເກົ່າແຕ່ແจ๋ວ ລົດເກົ່າກໍຕ້ອງຮັບສະພາບມັນໄດ້ເນາະທຸກຄົນ ເພາະວ່າ ລົດກໍເກົ່າ ໂຊເຟີກໍແກ່ ເຂົາວ່າ ຕາມນັ້ນເນາະ ລົດເກົ່າ ໂຊເຟີແກ່ເນາະທຸກຄົນ. ມັນໜ້າຈະບໍ່ຢູ່ເດ້ນີ້ ວ່າເລີຍ ຟັງໄປກັນ ຊິໄດ້ເຈົ້າໜ້າທີ່ ເອົາ ຕໍ່ອີກທຸກຄົນ ບາດນີ້ກໍມາເບິ່ງບັນຍາກາດນຳກັນອີກເນາະ ວ່າອ້າຍເພິ່ນເວົ້າສອດບໍ່ ຫຼືຈັ່ງໃດ ເພິ່ນວ່າບໍ່ສອດເນາະມື້ນີ້ເນາະ. ໂອ້ ຂາດເລີຍ. ມັນໄມ້ ຢູ່ເທິງອະເປັນລົດຂອງຂ້ອຍຂັບເນາະທຸກຄົນ ຢູ່ເທິງອະເນາະ ແລະຢູ່ລຸ່ມນີ້ເປັນລົດອີກຄັນໜຶ່ງເນາະ ລົດນ້ອງຊາຍເພິ່ນຂັບເນາະ ແຕ່ຄັນນັ້ນກໍຢູ່ ຈະເຮັດອີກພັກໜຶ່ງນະທຸກຄົນ ເຮັດອີກພັກໜຶ່ງ ແລ້ວຢູ່ລຸ່ມນີ້ກໍເຮັດອີກເປັນພັກໜຶ່ງ. ຢື້ບໍ່ເຖິງນະທຸກຄົນ ມັນສູງເນາະ ຢື້ບໍ່ເຖິງເນາະ ມັນສູງເນາະ ລົດ 300 ຢື້ກໍຍັງບໍ່ຢາກເຖິງນະທຸກຄົນ. ດົນເຕີບແລ້ວເນາະທຸກຄົນ ຜ່ານໄປ 3 ຊົ່ວໂມງແລ້ວເນາະ 3 ຊົ່ວໂມງ 4 ຊົ່ວໂມງແລ້ວເນາະ ຍັງບໍ່ຮອດໃສຢູ່ ເພາະວ່າຫີນຫຼາຍເນາະ ຫີນມັນຫຼາຍກໍເລີຍຕັດໄປຍາກເນາະ. ຂຶ້ນມາເທິງເນາະ. ຖືວ່າສູງເຕີບນະທຸກຄົນ ປະມານ 20 ແມັດໄດ້ເນາະ. ມີແຕ່ຫີນເນາະ ຕັດໄປຍາກເນາະ. ຫີນຫຼາຍນະທຸກຄົນ ຄວັນຈະຕວດໃສ່ ແຂງເນາະ. ໂອ້ ດິນເຈື່ອນທຸກຄົນ ບໍ່ທັນຖ່າຍ ດິນເຈື່ອນບໍ່ທັນຖ່າຍຊ້ຳ. ເປັນຈັ່ງໃດ? ດິນເຈື່ອນ. ຊິສຸດແລ້ວນະ ມັນແຫ້ງແຂງບາດ. ດິນມັນເຈື່ອນລົງມາເນາະທຸກຄົນ. ເຮົາຕັດໂສ້ຮຽບຮ້ອຍ ເຮົາເອົາລົງອີກວັນໜຶ່ງ ເຈື່ອນລົງໄປນີ້. ຮະ? ຈັ່ງໃດກໍ ວ່າລົງທາງລົງສຸດ 10 ເທື່ອ ຊິຕັດຕໍ່ຕົວລົງໄປເລີຍບາດນີ້ ຕົວລົງໄປເລີຍຫວາ. ສຸດເທື່ອນີ້ນະ ຂອບທາງນະ ຕັດເຊີຍໆ ຕົວນີ້ແລ້ວຮຽບຮ້ອຍ ແລ້ວກໍຕັດເຈີລົງໄປເລີຍ ລົງມາດຽວ ກໍໄປບໍ່ທັນ. ຖ້າວ່າຮອດແຖວອັນນັ້ນນັ້ນ ຕັດລົງກໍໄດ້ແລ້ວ. ຮອດນີ້ນະ ຮອດນີ້ ນີ້ໝົດນີ້ນະ. ຍັບໄປອີກຈັກໜ້ອຍໜຶ່ງນະ. ຕົ້ນໂນ້ນ ຕົວນີ້ລະໂນ້ນ ຕົວງອກນີ້ນັ້ນນະ. ໝົດຕົວງອກໄປແລ້ວ ໄດ້ແລ້ວບາດນີ້ ຕັດລົງໄປນີ້ເລີຍບາດນີ້ນະ. ແມ່ນ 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 ໄດ້ແລ້ວ. ຄັນເຮົາເອົາລົງຢູ່ນີ້ ສັ້ນໂພດ ຢ້ານຕົວລົງນີ້ ດິນຂີ້ໂຄຍໝົດ ເຫັນບໍ່ນະ. ແນ່ຢູ່ແລ້ວ ມັນລົງຢູ່ແລ້ວ ເພາະວ່າມັນບໍ່ມີຕົວຮັບມັນ. ຂາ ໂອ້ ມີແຕ່ຫີນເນາະ. ແຕ່ຫີນ ແຂງຢູ່ ຕົວໃຫ້ແຂງຢູ່ນັ້ນ. ແຕ່ເອົາແຕ່ຂ້າງນີ້ແລ້ວບາດນີ້ ເອົາຂ້າງນີ້ລົງມາເນາະ. ແມ່ນ. ໂອ້ຍ ຂີ້ໂຄຍທີ່ມັນບາງ ມັນບໍ່ເຫັນເລີຍນີ້. ບໍ່ເຫັນແລ້ວ ມັນ ມັນສັ້ນເລັກຢູ່. ມັນສັ້ນ ມັນຫັກລົງນີ້ ມັນຫັກມຸມລົງນີ້ ເຫັນບໍ່? ມັນຫັກລົງໄປນີ້ ຄັນມັນເປີດລົງໄປແບບຊີ້ເລີຍຫັ້ນ ມັນຄ້າງ ອັນນີ້ມັນຫັກລົງເລີຍ. ມື້ນີ້ເຮົາກໍມາຖ່າຍອັນມື້ກ່ອນຫັ້ນເນາະ ທີ່ອ້າຍເພິ່ນຕັດທາງຫັ້ນເນາະ. ອ້າຍເພິ່ນຕັດທາງຮອດຕອນທ່ຽງ ແລ້ວກໍມັນບໍ່ສອດ ແລ້ວກໍກັບຄືນມາ ແລ້ວຂ້ອຍບໍ່ໄດ້ກັບຄືນມາເນາະ. ແລ້ວມື້ນີ້ລະຂ້ອຍໄດ້ຂຶ້ນມາ ແລ້ວຂ້ອຍຊິມາຖ່າຍທາງອັນທີ່ວ່າອ້າຍເພິ່ນຕັດມື້ກ່ອນຫັ້ນເນາະ ໃຫ້ເບິ່ງເນາະ. ຖືວ່າກະສອດແລ້ວເນາະນີ້ເນາະ ເຮົາບໍ່ໄດ້ມາປະມານສອງມື້ເນາະ ເຮົາບໍ່ໄດ້ມາສອງມື້ເນາະ. ຖືວ່າສອດໝົດເລີຍເນາະ ບາດນີ້ເນາະ ແຖວນີ້ ເພາະວ່າເພິ່ນຕັດທາງຊິເຮັດມຸງອັນ ມຸງມາຖອກດິນເນາະ ນີ້ມາຖອກດິນ ຄັນນັ້ນກຳລັງແປງຢູ່ຫັ້ນເນາະ. ຊິຖອກດິນໝ່ອງນັ້ນເນາະທຸກຄົນ. ນີ້ເນາະທຸກຄົນ ໄປຕັດມື້ກ່ອນເນາະ ຖືວ່າເຮົາບໍ່ໄດ້ຂຶ້ນມາປະມານສອງມື້ເນາະທຸກຄົນ. ຂຶ້ນມາສອງມື້ກໍຖືວ່າສອດເບິດເລີຍເນາະ ບາດນີ້ເນາະ ແຖວນີ້ເນາະ ສອດເບິດເລີຍເນາະ. ຊັ້ນຕົວນັ້ນກໍເຫັນບໍ່ທຸກຄົນ ສອດເບິດເລີຍ ເປັນທາງສອດເບິດເລີຍເນາະ. ເພື່ອຊິໄດ້ທາງທຸກຄົນ ປູນເທິງພຸ້ນ ຕັດລົງມາເນາະ ຖືວ່າສູງເຕີບເນາະ. ແລ້ວລົດດຳບໍ່ມາເນາະມື້ນີ້ເນາະ ມື້ນີ້ກະມາເບິ່ງແຮ່ໂຕກັນ ເຂົາເວົ້າວ່າຊິພາທຸກຄົນມາເບິ່ງຫັ້ນເນາະ. ກຳລັງຂຸດຢູ່ຫັ້ນເນາະ ໄປເບິ່ງໃກ້ໆກັນເນາະທຸກຄົນ. ໂຕດຳໆ ມັນຈະເປັນແຮ່ໝົດເລີຍເນາະທຸກຄົນ ບາດນີ້ເນາະ. ກອງຫີນໂຕນີ້ກໍແມ່ນເນາະ ກອງຫີນໂຕນີ້ກໍແມ່ນ ແລ້ວກໍໂຕດຳໆ ກໍແມ່ນເນາະ. ຖືວ່າກໍໄດ້ຫຼາຍລົດເຕີບຢູ່ເນາະ ຢູ່ເທິງເນາະ. ມາເບິ່ງກັນ ມາເບິ່ງໃກ້ໆກັນອີກເນາະທຸກຄົນ. ກ້ອນແຮ່ເນາະ ໂຄໂລເຄເລຢູ່ເນາະ ຖືວ່າຫຼາຍລົດເຕີບເນາະນີ້ເນາະທຸກຄົນ. ນີ້ເນາະ ກອງໂຕຢືນນີ້ຈະເປັນກ້ອນ ເປັນກ້ອນຫີນນະເນາະທຸກຄົນ ກ້ອນແຮ່ເນາະ ກ້ອນຫີນແລ້ວກໍກ້ອນແຮ່ເນາະ. ແລະໂຕນັ້ນມັນຈະເປັນເມັດນ້ອຍເນາະທຸກຄົນ ເມັດນ້ອຍ ແລະຈະໄລ່ອີກລາຄາໜຶ່ງເນາະ ເມັດນ້ອຍອາດຈະລາຄາໜຶ່ງ. ໂຕເປັນກ້ອນອັນໃຫຍ່ໆນີ້ກໍລາຄາໜຶ່ງອີກເນາະ ຖືວ່າລາຄາບໍ່ຄືກັນເນາະທຸກຄົນ. ເຮົາຂຶ້ນມາເທິງຢູ່ເນາະທຸກຄົນ. ຈຸດລົດຢູ່ຫາຈະມີແຕ່ແຮ່ເນາະ ແຮ່ ຖືວ່າມັນເປັນສາຍລົງມາແຕ່ເທິງພຸ້ນເນາະທຸກຄົນ ສາຍລົງມາແຕ່ເທິງບໍ່. ເຮົາຊິໄປຖາມໂຊເຟີເພິ່ນເນາະ ຖາມອ້າຍເພິ່ນເປັນຈັ່ງໃດ. ເປັນຈັ່ງໃດ ເປັນຈັ່ງໃດ ລົດນະ? ເອົ້າ ເຂົາຍັງບໍ່ມາ. ຄືວ່າລົດຕິດບໍ່ໄດ້ ໃຫ້ຂ້ອຍຂຶ້ນໄປເບິ່ງ. ຕິດບໍ່ໄດ້ ເຂົາຍັງບໍ່ໄດ້ມາປະກອບ. ໂອ້ຍ ມີແຕ່ຫີນໝົດເນາະທຸກຄົນ ມີແຕ່ແຮ່ໝົດເນາະ ຫີນແຮ່ເນາະ. ໂອ້ ຖືວ່າມີແຕ່ແຮ່ເນາະທຸກຄົນ ມີແຕ່ແຮ່. ຄຸ້ມຄ່າ ຄຸ້ມຄ່າ.